ບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມການນຳພາຊີ້ນຳຮອບດ້ານຂອງຄະນະພັກຄະນະບັນຊາ ໃນການປະຕິບັດມະຕິແຜນດຳເນີນງານຂອງຄະນະພັກ, ແບບແຜນວິທີເຮັດວຽກ ແລະ ການເຄື່ອນໄຫວວຽກງານວິຊາສະເພາະ ໃນວັນທີ 11 ມິຖຸນາ ປີ 2026 ເປັນປະທານໂດຍ ພົນຕີ ແອ່ນ ອຸ່ນອະນົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກຄະນະບັນຊາ ພາຍໃນກອງບັນຊາການປ້ອງກັນເຄື່ອນທີ່ເຂົ້າຮ່ວມ. ພົນຈັດຕະວາ ພູນສະຫວັນ ພັນທະສີນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ໄດ້ລາຍງານການນຳພາຊີ້ນຳຮອບດ້ານຂອງຄະນະພັກຄະນະບັນຊາ ໃນການປະຕິບັດມະຕິແຜນດຳເນີນງານຂອງຄະນະພັກ, ແຜນດຳເນີນງານຂອງຄະນະພັກ, ແບບແຜນວິທີເຮັດວຽກ ແລະ ການເຄື່ອນໄຫວວຽກງານວິຊາສະເພາະຂອງກອງບັນຊາການປ້ອງກັນເຄື່ອນທີ່ໃນໄລຍະຜ່ານມາ. ໃນນີ້ໄດ້ແບ່ງງານ, ແບ່ງຄວາມຮັບຜິດຊອບ, ການນຳພາຊີ້ນຳຂອງຄະນະພັກ, ຊີ້ນຳແຕ່ລະກົມກອງໃນວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີຄຸນທາດການເມືອງໜັກແໜ້ນ. ຄຽງຄູ່ກັນນີ້, ດ້ານວຽກງານວິຊາສະເພາະໄດ້ອີງຕາມການປະຕິບັດສີ່ແຜນງານ 29 ໂຄງການຂອງກະຊວງປ້ອງກັນຄວາມສະຫງົບ. ໃນນັ້ນມີໜຶ່ງໂຄງການຂອງກອງບັນຊາການປ້ອງກັນເຄື່ອນທີ່ ຄື ໂຄງການກຽມພ້ອມສູ້ຮົບ ແລະ ແກ້ໄຂກໍລະນີສຸກເສີນ ປະກອບມີຫົກກິດຈະກຳ, 15 ໜ້າວຽກທີ່ນອນຢູ່ໃນແຜນງານທີ 1 ຂອງກະຊວງປ້ອງກັນຄວາມສະຫງົບ ເພື່ອປະຕິບັດຕາມຄຳສັ່ງແນະນຳວ່າດ້ວຍການແກ້ໄຂປາກົດການຫຍໍ້ທໍ້ຢູ່ໃນສັງຄົມ ສະບັບເລກທີ 27/ນຍ ລົງວັນທີ 5 ຕຸລາ ປີ 2013 ແລະ ຂໍ້ຕົກລົງວ່າດ້ວຍລະບອບປະຈຳການກຽມພ້ອມສູ້ຮົບຂອງກຳລັງປ້ອງກັນຄວາມສະຫງົບ ສະບັບເລກທີ 958/ປກສ ລົງວັນທີ 3 ມິຖຸນາ ປີ 2022 ກໍຄືສີ່ແຜນງານ 29 ໂຄງການ ໄດ້ບັນຈຸກຳລັງທັງໝົດເຂົ້າປະຈຳການຫ້າຈຸ, ໃນແຕ່ລະຈຸປະກອບມີຄະນະກອງບັນຊາການ, ຄະນະຫ້ອງ, ກອງພັນ, ສູນ ແລະ ກອງຮ້ອຍສືບຂ່າວ ເປັນຄະນະຮັບຜິດຊອບຊີ້ນຳໃນແຕ່ລະວັນ ມີຕາມແຜນຍຸດທະສາດສະກັດກັ້ນ ແລະ ຕອບຕ້ານການກຸ່ມຄົນບໍ່ດີຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຈຸດຫຼໍ່ແຫຼມທີ່ອາດຈະເກີດຂຶ້ນໃນຂອບເຂດທົ່ວປະເທດ. ນອກນີ້, ຕໍ່ກຳລັງປ້ອງກັນເຄື່ອນທີ່ປ້ອງກັນຄວາມສະຫງົບແຂວງໃນໄລຍະຜ່ານມາ, ຄະນະພັກຄະນະບັນຊາໄດ້ລົງຊຸກຍູ້ເຮັດວຽກນຳກອງບັນຊາການ ແລະ ບັນດາກອງພັນເຄື່ອນທີ່ປ້ອງກັນຄວາມສະຫງົບແຂວງໃນຂອບເຂດທົ່ວປະເທດ.